ທີ່ນຳພາໂດຍອາຈານ ປອງສະໝຸດ ແລະ ອາຈານ ແສງມະນີ ນັກຮຽນຂັ້ນ ມ.6 ໄອທີ ຂອງພວກເຮົາ. ກິລາ ແລະ ສິລະປະ ແມ່ນກິດຈະກຳທີ່ດີ ແລະ ມີຄວາມສຳຄັນຫຼາຍ, ສ້າງໃຫ້ຄົນເຮົາມີການພັດທະນາທາງດ້ານຮ່າງກາຍ. ການຮ່ຳຮຽນເປັນພິເສດ, ເຊິ່ງມີຜົນງານທີ່ໂດດເດັ່ນກວ່າໝູ່ກໍຄືການເຂົ້າຮ່ວມແຂ່ງຂັນສອບເສັງນັກຮຽນເກັ່ງໃນແຕ່ລະລະດັບຕ່າງໆ, ບໍ່ວ່າຈະເປັນລະດັບເມືອງ, ລະດັບແຂວງ ແລະ ລະດັບທົ່ວປະເທດ, ເຊິ່ງສາມາດຍາດໄດ້ອັນດັບທີໜຶ່ງໃນຫຼາຍວິຊາໃນແຕ່ລະປີ. ນ້ອງນີ້ຍັງໄດ້ປະກອບສ່ວນເຂົ້າໃນວຽກງານຕ່າງໆຂອງໂຮງຮຽນຢ່າງຕັ້ງໜ້າ, ບໍ່ວ່າຈະເປັນວຽກງານສິ່ງແວດລ້ອມ, ວຽກງານປ້ອງກັນຄວາມສະຫງົບ ແລະ ອື່ນໆອີກຫຼາຍຢ່າງ. ຜ່ານມາຈຸງານສິລະປະຂອງໂຮງຮຽນແມ່ນໄດ້ເຂົ້າຮ່ວມກິດຈະກຳການແຂ່ງຂັນສິລະປະຕ່າງໆ ທັງພາຍໃນ ແລະ ພາຍນອກໂຮງຮຽນ, ປະກອບສ່ວນເຂົ້າຮັບແຂກບ້ານເມືອງ, ທັງເຂົ້າຮ່ວມການປະກວດແຂ່ງຂັນສິລະປະຢູ່ພາຍໃນປະເທດ ແລະ ຍາດໄດ້ລາງວັນທຶນການສຶກສາຢູ່ເລື້ອຍ ໆ. ຕິດຕາມມາດ້ວຍກ້ອນກຳລັງວາທະສິນ ແລະ ສິດທິມະນຸດ ນຳພາໂດຍອາຈານ ສົມຈິດ ວິໄຊ ແລະ ອາຈານ ນາງ ວິມາລາ, ເຊິ່ງກ້ອນນີ້ເປັນກ້ອນທີ່ຊ່ວຍຝຶກທັກສະໃນການເວົ້າ, ການຂຽນ ແລະ ສ້າງພັນທະນາການ ສິ່ງເສບຕິດ, ລວມທັງເປັນການກະຕຸກຊຸກຍູ້ຈິດໃຈຂອງຄູອາຈານພະນັກງານຂອງພວກເຮົາ, ເອົາໃຈໃສ່ສ້າງໂຮງຮຽນ ມສ ວຽງຈັນ ໃຫ້ກາຍເປັນໂຮງຮຽນຕົວແບບ ຕົວຢ່າງຮອບດ້ານ ແລະ ທັງເປັນການປະຕິບັດຫ້າຫຼັກມູນຂອງການສຶກສາ. ມີທ່ານກຳມະການໂຮງຮຽນ ມສ ຈັນທະບູລີ ພົນທັນ ພິຍະວັດ ວຽງຈັນ ຮ່າໂນ້ຍ ໜອງບອນ ກໍເປັນກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ພ້ອມນີ້ກໍມີທ່ານຜູ້ປົກຄອງນັກຮຽນ, ສິດເກົ່າ, ຄູອາຈານ, ພະນັກງານ, ລູກຫຼານນັກຮຽນຈຳນວນ 3,000 ກວ່ານ້ອງ ກໍເປັນກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ອັນດັບຕໍ່ໄປ ຂໍຮຽນເຊີນທ່ານ ນາງ ຄຳພຸດທະລາ ເທບປັນຍາ ຫົວໜ້າກິດຈະກຳໂຮງຮຽນ ມສ ວຽງຈັນ ຂຶ້ນລາຍງານແຜນການເຄື່ອນໄຫວຈັດການແຂ່ງຂັນກິລາສິລະປະປະຈຳປີ. ຂໍຮຽນເຊີນ. ຮຽນທ່ານ ຈັນທາ ຫຼວງອະໄພ ຮອງຫົວໜ້າກົມກິລາມວນຊົນ.